ສະບາຍດີທຸກຄົນເນາະ. ດຽວຂໍກ່າວຕ້ອນຮັບທຸກຄົນກ່ອນເຂົ້າສູ່ງານນ້ອຍໆຂອງພວກເຮົາເນາະ, ກໍຄືງານ Entrepreneur Weekend Summit ເນາະ. ງານນີ້ເຮົາຕັ້ງໃຈຈັດ ເຮັດວຽກກັນມາຕັ້ງແຕ່ຕົ້ນປີເນາະ, ແລ້ວກະມັນມີດີເທວທີ່ຫຼາຍແຮງ, ບໍ່ວ່າຈະເປັນອາເຈນດາທີ່ຫຼາຍສະປີກເກີ ທີ່ຫຼາຍຊີວິດ, ມີໂຊນບູດ ມີໂຊນເວີກຊັອບອີກ, ຕ້ອງດີໄຊນັ້ນນີ້, ຖືວ່າເປັນອີ່ຫຍັງທີ່ເຮົາເຮັດວຽກກັນຢ່າງໜັກ. ເລີຍຢາກຂໍໃຫ້ທຸກຄົນ ຂໍສຽງຕົບມືໃຫ້ກັບທີມງານເຮົາທຸກຄົນແດ່. ໂດຍ ແລ້ວກະເຮົາຂຶ້ນສະໄລເນາະ, ກໍຄືຂອບໃຈ, ເມື່ອກີ້ຂອບໃຈທີມງານໄປແລ້ວ, ກໍຢາກຂອບໃຈທຸກໆຄົນນຳ, ເພາະວ່າງານນີ້ເຮົາກໍບໍ່ຄິດວ່າຄົນຈະສະໝັກມາຫຼາຍຂະໜາດນີ້. ເຮົາເປີດກົດບັດໄປ ມີຜູ້ເຂົ້າຮ່ວມຕໍ່ມື້ເນາະ, ຕອນນີ້ໜ້າຈະ 900 ຄົນແລ້ວຕໍ່ມື້ເນາະ. ກະຢາກຂໍສຽງຕົບມືໃຫ້ກັບຕົວເອງນຳແດ່ ທີ່ວ່າມື້ນີ້ລຸກຂຶ້ນມາ ຕື່ນເຊົ້າຂຶ້ນມາ ມາຮ່ວມງານເນາະ, ຂໍສຽງຕົບມືໃຫ້ກັບຕົວເອງແດ່. ໂອເຄ ມື້ນີ້ກະຈະມາເວົ້າໜ້ອຍໜຶ່ງເນາະ, ບໍ່ຮູ້ວ່າຈະເປັນຂໍ້ຄິດທີ່ດີບໍ່ ເປັນແຮງບັນດານໃຈໃຫ້ກັບທຸກຄົນບໍ່, ເພາະວ່າໂດຍສ່ວນຕົວເອງເຮົາກໍຍັງເປັນຜູ້ນ້ອຍທີ່ຍັງບໍ່ໄດ້ມີປະສົບການໃນການເຮັດທຸລະກິດຫຼາຍຂະໜາດນັ້ນ. ຫາແຕ່ 25 ປີ ເຮັດບໍລິສັດນີ້ໄດ້ມາ 2 ປີປາຍເທົ່ານັ້ນເນາະ. ບໍ່ຮູ້ວ່າມື້ນີ້ຈະມາແບ່ງປັນຫຍັງໄດ້ແດ່, ແຕ່ກໍຫວັງວ່າທຸກຄົນຈະໄດ້ຫຍັງກັບໄປ, ບໍ່ແມ່ນແຕ່ຈາກເຮົາເນາະ, ຈາກສະປີກເກີອີກຫຼາຍໆທ່ານໃນມື້ນີ້ເນາະ. ໂດຍ ໂອເຄ ມື້ນີ້ມີເວລາເວົ້າຢູ່ປະມານ 30 ນາທີເນາະ, 30 ນາທີ. ເຮົາກໍມາຄິດເບິ່ງວ່າ ເອີຍ 30 ນາທີນີ້ມັນຫຼາຍສ່ຳໃດ ແມ່ນບໍ່? ບາງຄົນດຳນ້ຳໄດ້ 1 ນາທີ ກໍຕ້ອງດຳໄປ 30 ຮອບເນາະ ຈັ່ງຈະໄດ້ 30 ນາທີ. ບາງຄົນກໍອາດຈະເຮັດນັ້ນເຮັດນີ້ໄດ້ຫຼາຍ, ບາງຄົນກໍອາດຈະເຮັດຫຍັງບໍ່ທັນເລີຍ. ແຕ່ວ່າມີຂໍ້ມູນໜຶ່ງທີ່ໜ້າສົນໃຈເນາະ, ມີນັກທຸລະກິດຄົນໜຶ່ງ, ລາວເປັນນັກທຸລະກິດລະດັບໂລກ. ພາຍໃນ 30 ນາທີນີ້ ມີໃຜຮູ້ແດ່ວ່າລາວຫາເງິນໄດ້ເທົ່າໃດ? 1,000 ໂດລາ, 2,000 ໂດລາ, 100,000 ໂດລາບໍ່ ຫຼື 1 ລ້ານ? ບໍ່ແມ່ນເນາະ, ຫາໄດ້ 4 ລ້ານໂດລາເນາະ. It's a lot ເນາະ, 30 ນາທີ. ດັ່ງນັ້ນ 30 ນາທີຂອງທຸກຄົນເທົ່າກັນ, ແຕ່ວ່າເຮົາຈະເອົາມັນໄປເຮັດຫຍັງ ມັນກໍຂຶ້ນຢູ່ກັບເຮົາເນາະ. ອັນນີ້ກໍແມ່ນອີລອນ ມັສເນາະ, ຮູບແຕກໜ້ອຍໜຶ່ງເນາະ, ຟ້າວໂຫຼດໂພດ ຟ້າວເຮັດສະໄລເນາະ. ອີລອນ ມັສເປັນຜູ້ປະກອບການທີ່ມີຄວາມແຕກຕ່າງ, ລາວສ້າງອິນໂນເວຊັນຫຼາຍໆຢ່າງມາເຮັດໃຫ້ເຮົາໃຊ້ຊີວິດບໍ່ຄືເກົ່າ ແມ່ນບໍ່? ມັນມີໂຈກທີ່ບອກວ່າ ອີລອນ ມັສນີ້ ໂລກເຮົາເນາະ ມັນພັດທະນາໄປຊ້າ, ເອລຽນກໍເລີຍສົ່ງອີລອນ ມັສມາໂລກເພື່ອເລັ່ງໃຫ້ໂລກມັນພັດທະນາໄວຂຶ້ນເນາະ. ອັນນີ້ກໍເປັນໂຈກທີ່ເຂົາເຈົ້າເວົ້າກັນ. ລາວກໍເປັນຄົນໜຶ່ງທີ່ສ້າງນະວັດຕະກຳຫຼາຍ, ສ້າງລົດໄຟຟ້າ, ສ້າງເລື່ອງພະລັງງານໄຟຟ້າເນາະ, ສ້າງ SpaceX ໃນການສົ່ງຄົນຂຶ້ນໄປດາວອັງຄານ, ແລ້ວກໍມີອີກຫຼາຍທຸລະກິດເນາະ. ອັນນີ້ກໍເປັນອີກນັກທຸລະກິດຄົນໜຶ່ງທີ່ວ່າ ອາດຈະມີຄົນມັກແດ່ ມີຄົນບໍ່ມັກແດ່, ແຕ່ວ່າເຮົາກໍຕ້ອງໄດ້ຍອມຮັບວ່າລາວເປັນນັກທຸລະກິດຄົນໜຶ່ງທີ່ເກັ່ງເນາະ. ແລ້ວບັດນີ້ມາທີ່ຫົວຂໍ້ເຮົາເນາະ, ກ້າວຂ້າມຄວາມຢ້ານ ຖ້າຢາກເປັນ. ເມື່ອກີ້ MC ເອີ້ນໄປແລ້ວວ່າຖ້າຢາກເປັນຫົວແຖວ, ແຕ່ວ່າທີ່ຈິງແລ້ວຄວາມຢ້ານມັນກັ້ນເຮົາກັບທຸກໆຢ່າງເນາະ. ກ້າວຂ້າມຄວາມຢ້ານ ຖ້າຢາກເປັນນັກຮ້ອງ, ກ້າວຂ້າມຄວາມຢ້ານ ຖ້າຢາກເປັນຄົນເຮັດອາຫານເກັ່ງ. ແປວ່າທຸກໆຢ່າງມັນກັ້ນເຮົາສິ່ງທີ່ດີ ກໍຄືຄວາມຢ້ານເນາະ. ແຕ່ວ່າບັດນີ້ມີຄຳໜຶ່ງທີ່ ໂອ້ ປີນີ້ຄົນໃຊ້ຫຼາຍແຮງເນາະ ເປັນ buzzword. ແຕ່ລະປີກໍຈະມີຫຍັງ ຄຳວ່າ AI ຄຳວ່ານັ້ນນີ້, ແຕ່ວ່າມາປີນີ້ມັນມີຊີຣີເລື່ອງໜຶ່ງທີ່ທຸກຄົນກໍໜ້າຈະເຄີຍເບິ່ງ ກ່ຽວກັບທຸລະກິດສະຕາດອັບຂົນສົ່ງເນາະ. ແລ້ວມັນມີຄຳໜຶ່ງທີ່ຄົນໃຊ້ມາຫຼາຍແຮງ ກໍຄືຄຳວ່າຫົວແຖວແມ່ນບໍ່? ຫົວແຖວ ຫົວແຖວ ຫົວແຖວ. ເຮົາກໍມາເບິ່ງ ເອະ ຫົວແຖວມັນແມ່ນອີ່ຫຍັງ? ມັນແປວ່າຫຍັງກັນແທ້? ໂອເຄ ພະເອກຢາກເປັນຫົວແຖວ ແລ້ວເຮົາກໍຮູ້ສຶກ ເອີຍ ຂ້ອຍກໍຢາກເປັນຫົວແຖວແດ່. ແຕ່ຈະເລົ່າຈັ່ງຊີ້ວ່າ ຕະຫຼອດ 3 ປີທີ່ເຮົາເຮັດ Star Innovation ເຮົາເຮັດວຽກກັບໄວໜຸ່ມໃນການໃຫ້ຄວາມຮູ້ທຸລະກິດ ໃຫ້ທຶນໃນການເຮັດທຸລະກິດ ສອນແລ້ວສອນອີກເນາະ ໃຫ້ຄວາມຮູ້ເຕັມທີ່ ເພື່ອໃຫ້ເຂົາເຈົ້າກ້າໄປເລີ່ມ. ແຕ່ຈາກປະສົບການຂອງເຮົາ ເຮົາຮູ້ສຶກວ່າ 10 ຄົນທີ່ເຮົາໄດ້ສອນໄປ ຈະມີແຕ່ໜຶ່ງ ຫຼື ສອງຄົນເທົ່ານັ້ນທີ່ເລີ່ມເຮັດແທ້ເນາະ. ອັນນີ້ແຫຼະແມ່ນບັນຫາຂອງໄວໜຸ່ມບ້ານເຮົາ. ມັນບໍ່ແມ່ນຄວາມຮູ້, ຄວາມຮູ້ມັນມີຖົມເທໄປ, ເສີດ Google ກໍໄດ້, ມາຫາພວກເຮົາກໍໄດ້. ແຕ່ວ່າສິ່ງທີ່ກັ້ນລະຫວ່າງຄົນທີ່ສຳເລັດ ແລະ ຍັງບໍ່ສຳເລັດ ກໍຄືການລົງມືເຮັດ. ດັ່ງນັ້ນ ມື້ນີ້ເຈົ້າເລີ່ມລົງມືເຮັດແລ້ວບໍ່? ດັ່ງນັ້ນ ສິ່ງບັນຫາບໍ່ແມ່ນຄົນຢາກຈະເປັນຫົວແຖວ, ບັນຫາແທ້ໆຂອງມັນແມ່ນຄົນຍັງບໍ່ຄິດຈະໄປຕໍ່ແຖວດ້ວຍຊ້ຳ ແມ່ນບໍ່? ຍັງບໍ່ຄິດຈະເຮັດຊ້ຳ. ເອີ ຂ້ອຍຢາກເປັນຫົວແຖວຮ້ານອາຫານ ຕ້ອງເຮັດຈັ່ງໃດ? ເຮົາຍັງບໍ່ໄດ້ລົງມືເຮັດເລີຍ. ເຮົາໄປຕໍ່ແຖວຄືຄົນອື່ນກ່ອນໄດ້ບໍ່? ເຮົາເຮັດທຸລະກິດກ່ອນໄດ້ບໍ່? ນ້ອຍໆກໍໄດ້ ອີ່ຫຍັງກໍໄດ້ເນາະ. ອັນນີ້ທີ່ຢາກຝາກໄວ້ເນາະ. ຢ່າຟ້າວຄິດທີ່ຈະເປັນຫົວແຖວເນາະ, ໄປຕໍ່ແຖວກ່ອນ, ໄປເລີ່ມເຮັດຄືກັບຄົນອື່ນກ່ອນ. ຊິຂາດທຶນກະຢ່າ, ຊິກຳໄລກະຢ່າ, ແຕ່ສິ່ງໜຶ່ງທີ່ມັນເຮັດໃຫ້ເຮົາມີຫຼາຍກວ່າຄົນອື່ນ ກໍຄືເວລາທີ່ເຮົາເສຍໄປກັບທຸລະກິດ, ບໍ່ແມ່ນເສຍໄປກັບສິ່ງອື່ນເນາະ. ດັ່ງນັ້ນ ມື້ນີ້ກໍໄປຕໍ່ແຖວ. ມື້ນີ້ກໍເຫັນຫຼາຍຄົນຕໍ່ແຖວເນາະ, ລົງທະບຽນ, ຖືວ່າລົງທະບຽນເປັນລະບຽບຮຽບຮ້ອຍເນາະ, ບໍ່ໄດ້ແຕກແຖວເນາະ. ໂອເຄ, ອັນນີ້ຈະຂໍເລົ່າປະສົບການກ່ຽວກັບການເຮັດທຸລະກິດຂອງຕົວເອງ ແລ້ວກະຮູ້ສຶກວ່ານັກທຸລະກິດຫຼາຍໆທ່ານກໍຈະເປັນຄືກັນເນາະ. ການເຮັດທຸລະກິດຈະມີຢູ່ປະມານສີ່ຫ້າສະເຕຈເນາະ, ເປັນຄຳຖາມທີ່ຕ້ອງຕອບ. ລະລອງເບິ່ງຕົວເອງເບິ່ງວ່າຕອນນີ້ຕົວເອງຢູ່ໃສແລ້ວເນາະ. ເຊື່ອວ່າຫຼາຍໆຄົນຈະຢູ່ທີ່ແຖວໆຂັ້ນທີໜຶ່ງ ບໍ່ກໍຂັ້ນທີສອງ ແມ່ນບໍ່? ຂັ້ນທີໜຶ່ງກໍຄື ຂ້ອຍຈະຫາໄອເດຍຈັ່ງໃດເນາະ. ການຫາໄອເດຍທີ່ດີ ມັນກໍມາຈາກການຕັ້ງຄຳຖາມ ແມ່ນບໍ່? ຄຳຕອບທີ່ດີມາຈາກຄຳຖາມທີ່ດີ. ບໍ່ຮູ້ວ່າເວົ້າໄປຈະເປັນດຣາມາບໍ່ເນາະ. ປະສົບການທີ່ໄປນັ່ງສຳມະນາມາເນາະ, ຟັງນັກທຸລະກິດຕ່າງໆ ມີຄຳຖາມໜຶ່ງທີ່ຫຼັງຈາກລົມ ຫຍັງເກາະ ສະປີກເກີເພິ່ນເວົ້າກັນແລ້ວ ລົມກັນແລ້ວ ແລ້ວກໍເປີດ Q&A ເນາະ, ມີຄຳຖາມໜຶ່ງທີ່ໄວໜຸ່ມເນາະ ມັກຖາມສະປີກເກີເນາະ, ເປັນຄຳຖາມທີ່ most common ທີ່ສຸດເນາະ. ຄິດວ່າຄຳຖາມນັ້ນແມ່ນຫຍັງ? ອ້າຍ ເຮົາຢາກປະສົບຄວາມສຳເລັດຕ້ອງເຮັດຈັ່ງໃດ? ບໍ່ຜິດເນາະທີ່ຈະຖາມ, ແຕ່ວ່າເວລາທີ່ໄວໜຸ່ມຍິງຄຳຕອບນີ້ໄປຫາສະປີກເກີເນາະ, ສະປີກເກີກໍຈະຕອບມາຄືກັນເບິດເລີຍ, ນ້ອງກໍເຮັດສິ່ງທີ່ມັກ, ນ້ອງກໍຈະປະສົບຄວາມສຳເລັດແລ້ວເນາະ. ເຮົາຈະໄດ້ຍິນຄຳຕອບເດີມໆຕະຫຼອດ, ແລ້ວເປັນຫຍັງເຮົາຄືບໍ່ປ່ຽນຮູບແບບຂອງຄຳຖາມໃຫ້ມັນເລິກເຊິ່ງກວ່າຫັ້ນເນາະ? ຖາມໃຫ້ຖືກ, ຖາມໃຫ້ຖືກຕົງ, ຖາມໃຫ້ຖືກປະເດັນ. ຢ່າງເຊັ່ນວ່າ ຖ້າມື້ນັ້ນສະປີກເກີແມ່ນເຈົ້າຂອງທຸລະກິດຮ້ານອາຫານ, ເຮົາຖາມໄປເລີຍບໍ່, ເອີຍ ຜັກທີ່ອ້າຍເອົາໄປເຮັດອາຫານບໍ່ເບິດນີ້ ອ້າຍເອົາໄປໄວ້ໃສ? ອ້າຍໄປຖິ້ມຫວາ? ອ້າຍໄປເຮັດປຸຍຫວາ? ຖາມສະເພາະທາງເລີຍ. ນັ້ນຄືສິ່ງທີ່ເຂົາເຈົ້າມີ ແລະ ເຂົາເຈົ້າຢາກແຊເນາະ. ຖ້າສົມມຸດເປັນທຸລະກິດອີ່ຫຍັງດີ ຮ້ານກາເຟຈັ່ງຊີ້, ເອີຍ ໄປຊອກແຫຼ່ງມາແຕ່ໃສທີ່ວ່າເມັດຄັກໆ ອີ່ຫຍັງຊີ້ນະ. ໂອເຄ ບາງອັນເພິ່ນຕອບໄດ້ ເພິ່ນກໍຊິແຊ, ເພິ່ນຍິນດີຈະແຊ. ບາງອັນເພິ່ນເປັນຄວາມລັບທາງທຸລະກິດ ກໍບໍ່ເປັນຫຍັງເນາະ, ໃຫ້ເຮົາເປັນວຽກບ້ານໃຫ້ເຮົາໄປຫາຕື່ມ. ດັ່ງນັ້ນ ການຫາໄອເດຍທີ່ດີກໍຕ້ອງຕັ້ງຄຳຖາມທີ່ດີນຳເນາະ. ສະຕາດອັບສ່ວນໃຫຍ່ກໍລົ້ມເຫຼວຍ້ອນວ່າຕັ້ງຄຳຖາມບໍ່ຖືກ ຫຼືວ່າຕັ້ງຄຳຖາມທີ່ເຂົ້າໃຈໄປຄົນດຽວ. ບາງບັນຫາມັນແມ່ນ ເອີຍ ເຮົາຄິດວ່າ ເອີຍ ເຮົາເຈີ ເອີຍ ເຮັດທຸລະກິດນີ້ໜ້າຈະລຸ້ງເວີຍ, ແຕ່ວ່າເຮັດອອກມາມີແຕ່ເຮົາຊື້ໄດ້, ເພາະວ່າມັນເປັນບັນຫາເຮົາຄົນດຽວເດ້, ມັນບໍ່ແມ່ນບັນຫາຂອງຄົນອື່ນຊີ້ນະ. ບາງຄົນຢູ່ອາເມລິກາຈະມີໂຈກເນາະ, ແບບບາງຄົນນີ້ເຮັດແອັບໃສ່ຂໍ້ມູນຈະໃຫ້ເຮົາຈື່ວ່າເຮົາຈອດລົດໄວ້ໃສ. ເພາະວ່າຫ້າງມັນໃຫຍ່ ມັນຈະມີລັອກ 1A 3B ອີ່ຫຍັງຊີ້ນະ. ບາງເທື່ອເຮົາບໍ່ຈື່ເນາະ ເຮັດແອັບຂຶ້ນມາເພື່ອໃຫ້ເຮົາຈື່ວ່າເຮົາຈອດລົດໄວ້ໃສ. ເຮີ້ຍ ເປັນຫຍັງຄືບໍ່ເອົາເຈ້ຍ ແລ້ວເອົາບິກຂຽນແລ້ວກໍຈົບ ແມ່ນບໍ່? ບາງເທື່ອມັນບໍ່ຕ້ອງໃຊ້ເງິນຂະໜາດນັ້ນເນາະ ໄປກັບໄອເດຍທີ່ມັນອາດຈະບໍ່ອັນນັ້ນ. ບັດນີ້ເມື່ອເຮົາຮູ້ໄອເດຍລະ ເມື່ອຮູ້ໄອເດຍລະ ເຮົາຈະມາຂັ້ນທີສອງ ກໍຄື ຂ້ອຍຈະເລີ່ມເຮັດແນວໃດເນາະ. ເຮົາບອກຕົວເອງເລີຍວ່າ ມື້ນີ້ຖ້າຂ້ອຍຢາກເຮັດຮ້ານອາຫານ ແລ້ວງານນີ້ໄປນີ້ ຂ້ອຍຍ່າງໄປຫາໃຜໄດ້ແດ່? ຂ້ອຍໄປລົມໃຜໄດ້ແດ່? ຂໍຈັກຄົນໜຶ່ງທີ່ລົມໄດ້ເນາະ. ອັນນີ້ເຮົາຕ້ອງຫາໃຫ້ກັບຕົວເອງວ່າ ເອີຍ ເຮົາຮູ້ສິ່ງທີ່ຈະເຮັດແລ້ວ ກໍຕ້ອງໄປຫາວ່າ ແລ້ວຈະເຮັດມັນຈັ່ງໃດ? ບໍ່ຟ້າວໄປຮອດເງິນເນາະ ຄົນຈະຄາຢູ່ສອງອັນນີ້ແຫຼະ. ບາງຄົນນີ້ຫາໄອເດຍກັບຕົວເລີ່ມເຮັດນີ້ ໄປຄິດແລ້ວ ໂອ້ ຖ້າຂ້ອຍອັນນັ້ນ ຖ້າຂ້ອຍມີຄົນໃຊ້ຮອດລ້ານຄົນນີ້ ຂ້ອຍຊິຫາກັນຈັ່ງໃດວະ? ຫາຄົນໃຊ້ໃຫ້ໄດ້ 1000 ຄົນກ່ອນຕອນນີ້ເນາະ. ເຮັດອອກມາກ່ອນ ແລ້ວເບິ່ງວ່າມັນຊິໄດ້ຮອດ 1000 ຄົນບໍ່ເນາະ. ຖ້າມັນໄປຮອດ 1000 ຮອດໝື່ນແລ້ວ ໂອເຄ ຈັ່ງເລີ່ມຄິດກໍໄດ້ວ່າ ເອີຍ ຈະຫາເງິນກັບມັນຈັ່ງໃດເນາະ. ເຮົາອາດຈະຄິດໄວ້ວ່າຫາເງິນ ແຕ່ວ່າບໍ່ຕ້ອງໄປຊີຣຽສ ໃຫ້ມັນເປັນໄປຂັ້ນເນາະ. ເມື່ອເຮົາເລີ່ມເຮັດແລ້ວ ກໍຈັ່ງມາຫາເງິນ ຄ່ອຍໆຫາເນາະ ຫາອັນລະໜ້ອຍກໍໄດ້ເນາະ. ບໍ່ຕ້ອງຄິດວ່າ ເອີຍ ອັນນີ້ຈະແມ່ນສິ່ງທີ່ເປັນລາຍໄດ້ໃຫ້ບໍລິສັດເຮົາຕະຫຼອດເນາະ. ເຮົາປັບປ່ຽນໄດ້ Star Innovation ກໍປັບປ່ຽນຕະຫຼອດ ວ່າເຮົາຈະມີລາຍໄດ້ຈັ່ງໃດ ເຮົາຈະເປັນທຸລະກິດທີ່ດີຈັ່ງໃດ ເຮົາກໍປັບປ່ຽນ. ແລ້ວຈະໄປຫາໂຕສຸດທ້າຍເນາະ ໂຕສຸດທ້າຍທີ່ເປັນຄຳຕອບທີ່ເຊື່ອວ່າສະປີກເກີເຮົາບາງຄົນເນາະ ບາງຄົນຄິດວ່າກໍອາດຈະຍັງຫາຢູ່ຄືກັນ. ເພິ່ນຜ່ານມາເບິດແລ້ວແຫຼະ ໜຶ່ງ ສອງ ສາມ ແຕ່ສີ່ ເພິ່ນກໍອາດຈະຍັງຫາຢູ່. ເປັນຄຳຖາມທີ່ສຳຄັນ ແລະ ມັນຈະວາງໂກໃຫ້ເຮົາວ່າເຮົາຈະຍ່າງໄປໃສເນາະ ກໍຄືຝັນສຸດທ້າຍຂອງຂ້ອຍແມ່ນຫຍັງ? ຂ້ອຍຢາກຈະເຮັດທຸລະກິດນີ້ໄປຈົນແກ່ເຖົ້າບໍ່? ຂ້ອຍຢາກຈະສົ່ງໃຫ້ລູກຫຼານຕໍ່ ຫຼືວ່າ ເອີຍ ຂ້ອຍຢາກຈະເຮັດໄປຮອດຈຸດໜຶ່ງແລ້ວກໍຂາຍ. ອັນນີ້ກໍຕ້ອງຕອບຕົວເອງເນາະ ວາງໄວ້ກ່ອນກໍໄດ້ ແລ້ວຄ່ອຍໆໄປເນາະ. ແຕ່ກໍບໍ່ໃຫ້ຄິດຫາໂຕທີສີ່ຫັ້ນຫຼາຍເນາະ ເອົາໂຕທີໜຶ່ງໃຫ້ມັນແໜ້ນ ໂຕທີສອງໃຫ້ມັນແໜ້ນ ໂຕທີສາມໃຫ້ມັນແໜ້ນ ແລ້ວກໍຈັ່ງໄປຄິດໂຕທີສີ່ແບບໂຟກັສເນາະ. ອັນນີ້ກໍຈະເປັນຂັ້ນໄດທີ່ ອັນນີ້ກໍເອົາໄວ້ໃຊ້ຖາມຕົວເອງຕະຫຼອດເນາະ. ຕອນນີ້ກໍຊິຍັງຢູ່ໂຕທີສາມເນາະ ຍັງຫາເງິນຢູ່ ຍັງຫາໄປເລື້ອຍໆເນາະ ຈົນກວ່າຈະມີເວລາຄິດໂຕທີສີ່ເນາະ. ກໍຢາກຝາກທຸກຄົນໄວ້ແບບນັ້ນເນາະ ວ່າມື້ນີ້ເຮົາເລີ່ມລົງມືເຮັດແລ້ວບໍ່ ແບບລົງມືອີ່ຫຼີເນາະ. ອັນກາເຟນີ້ນະເນາະ ຊື້ອັນນັ້ນຢູ່ຊຸບເປີມາເກັດກໍໄດ້ເນາະ ອັນໂຕຜົງມາຕີໆ ແລ້ວອາດຈະປຸງແບບສູດເຮົາໜ້ອຍໜຶ່ງເນາະ ເອີຍ ແລ້ວເອົາໄປຂາຍເບິ່ງ ມີຄົນຊື້ບໍ່ ມີຄົນຈົກເງິນຊື້ບໍ່ເນາະ. ໃຫ້ມີຄົນຈົກເງິນຊື້ 1000 ກີບນີ້ກໍບໍ່ງ່າຍເດ້ເນາະ ໃນການໃຫ້ຄົນໜຶ່ງເອົາ 1000 ກີບໃຫ້ເຮົາແບບທີ່ບໍ່ໄດ້ຮູ້ຈັກກັນ ແມ່ນບໍ່? ນ້ອງໆຢູ່ນີ້ ດຽວໃຫຍ່ມາກໍຊິເລີ່ມຮູ້ແລ້ວວ່າ ພໍ່ແມ່ວ່າ ໂອ້ຍ ຫາເງິນນີ້ມັນຍາກສ່ຳໃດເນາະ ເຮັດທຸລະກິດນີ້ຫາເງິນແຮ່ງຍາກເນາະ ກວ່າເຮົາຈະໃຫ້ຄົນໜຶ່ງຍອມເອົາເງິນໃຫ້ເຮົາ ບໍ່ວ່າ 1000 ກີບ ຫຼື 10,000 ກີບກໍຢ່າເນາະ ມັນເປັນອີ່ຫຍັງທີ່ຍາກຫຼາຍ. ແຕ່ວ່າມື້ນີ້ເຮົາກໍຕ້ອງເລີ່ມລົງມືເນາະ. ໂອເຄ ກະຊິປະມານນີ້ເນາະ ກ່ຽວກັບເລື່ອງຂອງການທີ່ຈະເປັນຫົວແຖວ ກະເລີ່ມໄປຕໍ່ແຖວກ່ອນ ແລ້ວກະກ່ອນຈະຕໍ່ແຖວກະເຊົາຢ້ານກ່ອນເນາະ ແລ້ວກະເຊົາຄຶດຫຼາຍເນາະ ເລີ່ມລົງມືເຮັດ. ອັນນີ້ກະອອກວຽກມາເຮັດຄືກັນເນາະ ມີລາຍໄດ້ແບບໜ້ອຍແຮງເນາະ ຊ່ວງປີທຳອິດອີ່ຫຍັງກະຢ່າ ເຮົາເລີ່ມລົງມືໄປຕະຫຼອດ ເຮົາມີເວລາຢູ່ກັບຕົວເອງ ເຮົາກະໄດ້ຄິດອີ່ຫຍັງຫຼາຍໆຢ່າງ. ກະຢາກຝາກທຸກຄົນໄວ້ ມື້ນີ້ທີ່ມາ ເກັບກຳໃຫ້ໄດ້ຫຼາຍທີ່ສຸດ ແຕ່ສິ່ງສຳຄັນກໍຄື ຕ້ອງຫຍັງ? ຕ້ອງຫຍັງ? ຕ້ອງລົງມືເຮັດແມ່ນບໍ່? ນີ້ຄືສິ່ງທີ່ກັ້ນເຮົາລະຫວ່າງຄວາມສຳເລັດ ສິ່ງດຽວເທົ່ານັ້ນ. ໄອເດຍທຸລະກິດ ຄວາມເຈັງຂອງສິນຄ້ານີ້ ມັນຈະເປັນອີ່ຫຍັງຮອງໆເນາະ ແຕ່ອັນດຽວນີ້ທີ່ກັ້ນເຮົາ ຖ້າຍັງບໍ່ເຮັດນີ້ ຢ່າບອກເນາະວ່າເຮົາເປັນ ປັນຜູ້ປະກອບການ ເຮົາຍັງບໍ່ແມ່ນເນາະ. ຜູ້ປະກອບການເປັນຄົນທີ່ກ້າລົງມືເຮັດ ແລະ ກ້າທີ່ຈະສ້າງຄວາມປ່ຽນແປງໃຫ້ກັບສັງຄົມ ໜ້ອຍກໍໄດ້ ຫຼາຍກໍໄດ້. ຄົນທີ່ລາວເຮັດອົບຄັບເຄ້ກມາຂາຍມື້ນີ້ ລາວກໍເປັນນັກທຸລະກິດແລ້ວເດ້ ເພາະວ່າລາວຂາຍໃຫ້ກັບຄົນອື່ນ. ຖາມວ່າລາວສ້າງອິມແພັກໃຫ້ກັບຄົນບໍ່? ລາວກໍສ້າງຄວາມແຊບໃຫ້ກັບຄົນທີ່ມາກິນ, ສ້າງຄວາມອີ່ມທ້ອງໃຫ້ຄົນທີ່ມາກິນ. ກໍຢາກຝາກໄວ້ເນາະ ແລ້ວກໍຂໍໃຫ້ທຸກຄົນເອັນຈອຍກັບງານນີ້ເນາະ. ເຮົາມີຫ້ອງເວີກຊັອບເນາະ, ຄົນທີ່ລົງທະບຽນໄປແລ້ວກໍຢ່າລືມເບິ່ງຕາມອາເຈນດາຕົວເອງເນາະ, ເວີກຊັອບອີ່ຫຍັງຈັ່ງໃດ. ແລ້ວກໍເຮົາມີໂຊນບູດ, ໃຜຢາກເບິ່ງ, ມີຫຼາຍໆທຸລະກິດທີ່ອາດຈະເປັນພາດເນີເຮົາໃນອະນາຄົດ, ອາດຈະໃຫ້ໄອເດຍເຮົາໄປຕໍ່ຍອດໃນອະນາຄົດອີ່ຫຍັງຕ່າງໆເນາະ. ແລ້ວກໍມີໂຕຫ້ອງສຳມະນານີ້ທີ່ວ່າເຮົາສາມາດມານັ່ງຟັງໄດ້ ຫຼືໃຜບໍ່ສະດວກ, ຜູ້ຊົມທີ່ຢູ່ທາງບ້ານເນາະ, ຜູ້ຊົມທີ່ຢູ່ທາງບ້ານທີ່ຢູ່ກ້ອງເນາະ, ກະເບິ່ງໄລຟ໌ໄດ້ເນາະ. ໃຜຢາກອອກມາເບິ່ງດ້ວຍຕາຕົວເອງກໍໄດ້ເນາະ, ມາເດີ ຕ້ອນຮັບສະເໝີເນາະ. ກົດບັດໄດ້ຢູ່ ticket.la ເນາະ. ກະຂໍຂອບໃຈທຸກຄົນເນາະ ແລ້ວກະຂໍໃຫ້ມ່ວນຊື່ນເນາະ ກັບເສັ້ນທາງການເປັນຜູ້ປະກອບການຂອງທຸກຄົນເນາະ. ໂດຍ ຂໍຂອບໃຈ.